ວເປັນແຜ່ນນີ້ເດ້ ອີຫຍັງ ສານຫຍັງໂຕເປັນແຜ່ນນີ້? ແຜ່ນນີ້ ນີ້ ເອີ ແຜ່ນນີ້ ຢາກໄດ້ ເຮັດອັນນີ້ບໍ່? ເອີ ກະດົງພັດ ເປັນແຜ່ນນີ້ໄດ໋ ກະດົງພັດ. ເອີ ທຳອິດນີ້ເຮັດເປັນແຜ່ນນີ້ ເບິ່ງ ເບິ່ງວັດໂຈນ ຍັງວັດໂຈນ ເບິ່ງທີ່ວ່າໃຊ້ໂມ ວັດໂຈນ ເພິ່ນເອີ້ນວັດໂຈນ ເບິ່ງເດີພີ່ນ້ອງເດີ. ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ພາພີ່ນ້ອງເຂົ້າມາເລາະຫຼິ້ນເບິ່ງບ້ານຊົນນະບົດອີກພີ່ນ້ອງເອີຍ. ມາເບິ່ງບັນຍາກາດຍາມຄ່ຳໆນະພີ່ນ້ອງເອີຍ. ມາສຳຜັດກັບບັນຍາກາດ ມາສຳຜັດກັບທຳມະຊາດ ສຳຜັດວິຖີຊາວບ້ານແບບດັ້ງເດີມພີ່ນ້ອງ. ພີ່ນ້ອງໄດ້ເຫັນບັນຍາກາດເກົ່າໆ ໄດ້ເບິ່ງແບບບ້ານແຄມພູແຄມຜາ ບ້ານຊົນນະບົດ ກັບອາກາດດີໆແບບນີ້ກະຄືຊິຮູ້ສຶກແບບມີຄວາມສຸກນະພີ່ນ້ອງ. ເຖິງວ່າເຮົາບໍ່ໄດ້ຢູ່ສຳຜັດຕົວຈິງ ແຕ່ກະໄດ້ເຫັນ ໄດ້ຮູ້ຈັກ ແລ້ວກະໄດ້ຄິດວ່າ ສະພາບບັນຍາກາດແບບນີ້ຍັງມີໃຫ້ເຫັນຢູ່ພີ່ນ້ອງ. ອັນນີ້ນະເປັນທໍ່ນ້ຳພີ່ນ້ອງ ທໍ່ນ້ຳລິນທີ່ວ່າເຂົາເຈົ້າຕໍ່ໃສ່ນາ ແລ້ວກະຕໍ່ລົງມາເພື່ອໃຊ້ໃນຊີວິດປະຈຳວັນພີ່ນ້ອງເອີຍ. ເຖິງເອົາມາກິນ ມາອາບ ແລ້ວກະມາເຮັດຫຍັງຕ່າງໆນະພີ່ນ້ອງ. ສາຍນ້ຳຫ້ວຍໂຕນີ້ພີ່ນ້ອງ ປຽບເໝືອນສາຍເລືອດຂອງຊາວບ້ານກະແມ່ນພີ່ນ້ອງເອີຍ ເພາະວ່າເປັນຈຸດໃຈກາງທີ່ເຂົາເຈົ້າໃຊ້ກິນໃຊ້ອາບນະພີ່ນ້ອງ. ແລ້ວກະຄົບຊຸດນະ ບໍ່ວ່າກິນແຕ່ວ່າອາບດອກ ຄົບຊຸດສາລະພັດ. ຈຸດແຕ່ລະເມື່ອຍນະ ຮະ? ເຮັດຫຍັງ? ເອີ ໄດ້ຫຍັງໃນຖົງ? ບັດ ຮະ? ບັດບາຍ ບັດບາຍ ບັດບາຍຫຍັງ? ບັດໂຕ ບັດໂຈນ ເບິ່ງ ເບິ່ງບັດໂຈນ ຍັງບັດໂຈນ ເບິ່ງທີ່ວ່າໃຊ້ໂມ ບັດໂຈນ ເພິ່ນເອີ້ນບັດໂຈນ ເບິ່ງເດີພີ່ນ້ອງເດີ. ອັນນີ້ບັດໂຈນ ຈຸກີ ບັດຊະເງົາ ອັນນີ້ບັດໂຈນບໍ່ນີ້? ເອີ ບັດໂຈນ ເທົ່ານີ້ດອກ ຜັກກູດເດີ. ເອີ ພາສາລາວຜັກກູດ ພາສາຕອຍບໍ່ຮູ້ວ່າບັດໂກນບໍ່? ເອີ ເອີ ບັດໂຈນ ບັດໂຈນ. ມາແຕ່ໄຮ່ບໍ່? ມາແຕ່ໃສເຈົ້ານະ? ເອີ ມາແຕ່ຫາກິນແນ່. ເອີ ແບບຄືນເລີຍ. ສາຍນ້ຳໂຕນີ້ນະ ໃສຈົນສາມາດແນມເຫັນໂຕປາໄດ້ພີ່ນ້ອງ. ຄວາມໃສຂອງນ້ຳ ເພາະວ່ານ້ຳມັນໄຫຼຜ່ານຫີນພີ່ນ້ອງ. ນ້ຳນີ້ກໍເຢັນ ຍາມມັນຮ້ອນນີ້ ເຮົາກິນນີ້ຖືວ່າຢາກສ່ຳວ່ານ້ຳອອກມາແຕ່ຕູ້ເຢັນພຸ້ນເດ້ພີ່ນ້ອງ. ບັດນີ້ກະຊິພາພີ່ນ້ອງໄປເບິ່ງພໍ່ເຖົ້າ ລາວນອນຢູ່ເຮືອນຫຼັງໜຶ່ງນະພີ່ນ້ອງ. ລາວຢູ່ຜູ້ດຽວລາວ ເຮືອນລາວກະແປະຢູ່ກັບນ້ຳຫ້ວຍນີ້ແຫຼະພີ່ນ້ອງ. ນີ້ໆ ເຮືອນນ້ອຍໆຫຼັງນີ້ນີ້ ລາວມັກສານຕິບເຂົ້າ ມັກສານກະໂຕກ ອີ່ຫຍັງສາລະພັດພີ່ນ້ອງ. ຊິພາພີ່ນ້ອງໄປເບິ່ງກ່ອນວ່າລາວຢູ່ຈັ່ງໃດ ກິນຈັ່ງໃດພີ່ນ້ອງເອີຍ. ລາວສານຕິບເຂົ້າ ສ່ວນຫຼາຍກະສານຂາຍພີ່ນ້ອງ ແລ້ວກະສານໃຫ້ພີ່ນ້ອງນຳສ່ວນໜຶ່ງ ຂາຍສ່ວນໜຶ່ງນະພີ່ນ້ອງ. ໄປເບິ່ງ ໄປເບິ່ງ ບໍ່ຮູ້ວ່າລາວຢູ່ເຮືອນຫຼືບໍ່ໃດ໋ພີ່ນ້ອງ. ຈັກວ່າລາວບໍ່ທັນມາຕັ້ງແຕ່ໄຮ່ກໍບໍ່ຈັກ. ເຂົ້າເບິ່ງໃກ້ໆກ່ອນ. ພໍ່ເຖົ້າ ຢູ່ບໍ່? ເອີ ຍັງ. ໂອ້ ຄືໄດ້ວ່າບໍ່ຢູ່. ຢູ່ແຄມນ້ຳນີ້. ເອີ ປ້າ ສັງເກດເບິ່ງເຮືອນລາວພີ່ນ້ອງ ສູງຂະໜາດພຸ້ນ ເຮັດຄັນໄດຂຶ້ນ. ໃກ້ໆນ້ຳນີ້ສະບາຍ. ເອີ ຢູ່ຜູ້ດຽວ. ຢູ່ຜູ້ດຽວນີ້ສະບາຍເນາະ ພໍ່ເຖົ້າເນາະ. ເຄື່ອງສານຫຼາຍແທ້ນີ້. ຮີ້ ລົງມາລຸ່ມ ຊິເບິ່ງເຄື່ອງສານນີ້. ກະດອງພັດ. ນີ້ພີ່ນ້ອງ ສີມືລ້ວນໆເລີຍລາວເຮັດ. ຖືວ່າລາວຢູ່ຜູ້ດຽວ ແຕ່ລະມື້ລາວຈະສານທຸກຢ່າງພີ່ນ້ອງ. ຄອກໄກ່ບໍ່ ກະດົງພັດບໍ່ ຫວດໜຶ້ງເຂົ້າ ຫຼືວ່າກະຍັງ ຮູດເຂົ້າ ມີເບິດ. ຢູ່ນີ້ຢູ່ຜູ້ດຽວເນາະ. ເອີ ຢູ່ກັບລູກ. ຮະ? ຢູ່ກັບລູກ. ລູກ ແຕ່ວ່າໜຶ້ງເຂົ້າກິນຜູ້ດຽວ. ໜຶ້ງເຂົ້າກິນຜູ້ດຽວ ນອນຜູ້ດຽວບໍ່ດຽວນີ້? ເອີ ຜູ້ດຽວ. ບັດລູກຢູ່ເຮືອນຕ່າງບໍ່? ເອີ ເຮືອນຕ່າງ. ເອີ ເວລາຢູ່ໃກ້ນ້ຳນີ້ມັນສະບາຍ ອາບນ້ຳ. ຖືວ່າມັນເປັນຮີດເຈົ້າຕ່າງຫາກບໍ່ ທີ່ວ່າລູກໄດ້ໃພ້ໄດ້ເຂີຍ ແລ້ວເຈົ້າອອກເຮືອນຕ່າງຫາກ ແບບນັ້ນບໍ່? ເຮັດນຳກັນ. ວ່າເປັນຮີດເປັນຄອງແທ້ເຈົ້າບໍ່? ເອີ ເຮັດຄອງແລ້ວ. ເອີ ຖືວ່າແຕ່ລະມື້ກໍ ມີແຕ່ສານນີ້ເນາະ ເຄື່ອງສານນີ້ເຫັນບໍ່? ສານນີ້. ອັນນີ້ແມ່ນຫຍັງ? ອັນນີ້ຄອກໄກ່ຕົວນີ້ເນາະ ແມ່ນບໍ່? ເອີ ຄອກໄກ່. ເອີ ເຂົາຊື້ບໍ່ຕົວນີ້ກໍດີ? ເອີ 20 ພັນ. ຄອກໄກ່ນີ້ໄດ໋. ເອີ ເບິ່ງ ເບິ່ງ ເບິ່ງ. ພັນ. ນີ້ພີ່ນ້ອງ ອັນນີ້ແມ່ນຄອກໄກ່. ອັນໜຶ່ງນີ້ 20 ພັນກີບເນາະ. ທາງນັ້ນກໍຄອກໄກ່ ໂຕເປັນແຜ່ນນີ້ເດ້ ອີຫຍັງ ສານຫຍັງໂຕເປັນແຜ່ນ? ແຜ່ນນີ້ ນີ້ ເອີ ແຜ່ນນີ້ ເຮັດໄດ້ ເຮັດອັນນີ້ບໍ່? ເອີ ກະດົງພັດ. ເປັນແຜ່ນນີ້ໄດ໋. ກະດົງພັດ. ເອີ ທຳອິດນີ້ເຮັດເປັນແຜ່ນຈັ່ງຊີ້ກ່ອນເນາະ. ເປັນແຜ່ນແບບນີ້ນະພີ່ນ້ອງ. ທຳອິດ ເຮັດແນວນີ້ ຫຼັງຈາກແລ້ວ ເຮົາກໍມາໃສ່ຂອບແບບນີ້ແມ່ນບໍ່? ໃສ່ຂອບແລ້ວຕັດບໍ່ບາດນີ້? ຕັດແລ້ວລະມັດນີ້. ເອີ ມັດເປັນຍ່ານເປັນຍ່ານ ແລ້ວເອົາໄປພັດເຂົ້າພັດຮຳເນາະ. ພັດເຂົ້າພັດຮຳ. ພິລຶກເດ້ພີ່ນ້ອງ ເພື່ອຊິໄດ້ອັນໜຶ່ງນີ້ກະບໍ່ທຳມະດາໃດ໋. ຄືແຜ່ນອັນນີ້ນີ້ ຈັກມື້ນີ້ ເຈົ້າສານນີ້ ແຜ່ນໃຫຍ່ນີ້? ມື້ໜຶ່ງສອງອັນ. ມື້ໜຶ່ງໄດ້ສອງອັນ. ເອີ ຕົວນັ້ນກັບຕົວນີ້ ແຜ່ນນີ້ໄດ້ສອງອັນ. ເຮັດຕອກ. ບາດໂຕທາງນັ້ນນີ້ຫຍັງ ເຂົາເອີ້ນຫຍັງຕົວນັ້ນ? ກະພາບໍ່ ຕົວນັ້ນແມ່ນຫຍັງ? ເອີ ກະພາ. ກະພາຕົວນັ້ນແມ່ນ ບໍ່ແມ່ນກະພາຮູດເຂົ້າເດີພີ່ນ້ອງ. ກະພາເຂົາເຈົ້າອອງໃສ່ຫຼັງໄປເອົາຟືນ ເວລາທີ່ຜູ້ຍິງເຂົ້າປ່າເຂົ້າດົງ ເຂົາເຈົ້າຈະມັກເອົາກະພາຕົວນັ້ນໃສ່ຫຼັງ ແລ້ວກະຕັດຟືນ ຊ້ອນໃສ່ຫຼັງ ແລ້ວກະພາຍມາບ້ານຫັ້ນນະ. ອັນນີ້ແມ່ນແຜ່ນກະດົ້ງ ແຜ່ນກະດົ້ງເຄິ່ງພີ່ນ້ອງ ສານເປັນແຜ່ນກ່ອນ ແລ້ວລາວກໍມາເຮັດແບບນີ້ນະ. ໄດ້ຂາຍຈັກອັນລະ? ຫຶ? ປະມານວ່າໄດ້ລະ 10 ອັນ. ກຳລັງໄດ້ 10 ອັນບໍ່? ເອີ. ເອີ ເອົາມາແປ້ງນົວ. ເອີ ພໍໄດ້ຊື້ແປ້ງນົວເນາະ. ເອີ. ຊື້. ບັດໄຮ່ສວນນີ້ເຮັດຈັ່ງໃດ? ເຈົ້າເຮັດເອງເຈົ້າບໍ່ ຫຼືວ່າເຮັດນຳລູກບໍ່? ເຮັດໄຮ່ເຮັດສວນ. ເຮັດນຳລູກ ເຮົາເອົາຫຼານນະ. ເອີ ເຈົ້າເອົາຫຼານໃຫ້ເຂົາ ແລ້ວເຂົາໄປເຮັດວຽກໃຫ້. ເອີ. ເຂົາໄດ້ເຂົ້າແລ້ວເຂົາແບ່ງໃຫ້ກິນ. ເອີ ແບ່ງໃຫ້ພໍ່. ເອີ ເອີ ເອີ. ພໍ່ແບ່ງໃຫ້ພໍ່ ປັນໃຫ້ພໍ່ ປັນເຂົ້າໃຫ້ພໍ່. ເອີ ເບິ່ງນະພີ່ນ້ອງ ເຮືອນຂອງລາວນີ້ກະ ຖືວ່າລາວເຮັດນີ້ເຮັດເອງເດ້ນີ້ພີ່ນ້ອງເອີຍ. ຕັດໄມ້ອັນນີ້ມາສັບ ແລ້ວກະສານເອງ ເສົານີ້ກະຫາມາເອງ ຫາມາຄົບເບິດ ຈັ່ງນຳລູກນຳຫຼານມາຍໍຊ່ວຍເທົ່ານັ້ນນະ. ເຮືອນລາວນີ້ ເຮັດມານີ້ກະຄືຊິດົນເຕີບແລ້ວ. ຈັກປີແລ້ວເຮັດເຮືອນນີ້ພໍ່ເຖົ້າ? ເຮືອນຫຼັງນີ້ເຈົ້າເຮັດຂຶ້ນມາໄດ້ຈັກປີແລ້ວ? ເຮືອນເຈົ້ານີ້ນະ? 4 ປີ. ກຳລັງ 4 ປີນີ້. ເອີ ກະວ່າກຸ້ມຈັກປີເຮືອນແບບນີ້ ຊົງແບບນີ້ນີ້? ນີ້ໄມ້ແກ່ນນີ້. ແກ່ນເນາະ. ປະມານວ່າ 10 ປີເດ້. ເອີ 10 ປີ. ແກ່ນນີ້ນະ. ຖືວ່າບໍ່ໄດ້ໃຊ້ຕະປູເລີຍເດ້ພີ່ນ້ອງເດ້. ນີ້ພີ່ນ້ອງສັງເກດເບິ່ງ ເຫັນບໍ່ນີ້? ນີ້ ຕະປູນີ້ ບໍ່ມີເລີຍ ແທບວ່າ ບໍ່ມີພໍດອກເລີຍພີ່ນ້ອງ. ມີແບບປຸກແບບພູມປັນຍາຊາວບ້ານເລີຍນີ້. ອັນນີ້ກໍມັດເອົານີ້ ອັນນີ້ກໍມັດເອົາ ເອົາເຊືອກ. ຝານີ້ກໍໃສ່ຕອກ ໃສ່ເຄືອທຳມະຊາດພີ່ນ້ອງເອີຍ. ຖືວ່າເປັນເຮືອນແບບພູມປັນຍາຊາວບ້ານລ້ວນເລີຍພີ່ນ້ອງ. ທາງນີ້ກໍຈັກຕອກມັດເອົາ ບ່ອນທີ່ວ່າເປັນຄາງໃຫຍ່ໆ ຄືແບບນີ້ກໍໃສ່ເຄືອພີ່ນ້ອງເອີຍ ມັດເອົານີ້. ແຕ່ວ່າເຄືອນີ້ມັນໜຽວມັນທົນເດ້ພີ່ນ້ອງ ທົນຮອດ 10 ປີພຸ້ນໃດ໋ ບໍ່ແມ່ນທຳມະດາໃດ໋. ໂຕນີ້ນີ້ກໍເປັນອັນນັ້ນ ອັນນີ້ພີ່ນ້ອງ ຫວາຍ ຫວາຍຈາກແຖວນີ້ແຫຼະ ແຖວປ່າໃກ້ເຮືອນນີ້ແຫຼະ ລາວໄປຕັດມາເຮັດຂອບກະດົ້ງນະ. ຖືວ່າຄົບທຸກຢ່າງ ພໍ່ເຖົ້າລາວເຮັດເປັນເບິດ ພໍ່ເຖົ້ານີ້ ຖືວ່າເປັນເບິດເນາະ ເຈົ້າເຮັດເນາະ ນັບແຕ່ຫວດແຕ່ມວຍ ເອີ ກະບຸງກະຕ່າ ຖືວ່າຄົບເຄື່ອງພີ່ນ້ອງເອີຍ. ລາວສານຂາຍນະ. ເຈົ້າເອົານ້ຳຢູ່ຫ້ວຍບໍ່ມາກິນນະ? ເອີ ນ້ຳຫ້ວຍໄດ້ນີ້. ເອີ ຖືວ່າສະດວກເດ້ພີ່ນ້ອງ. ນ້ຳຫ້ວຍກໍຢູ່ລຸ່ມນີ້ເດ້ນີ້ ອັນນີ້ຫ້ວຍນີ້ ຕັກເອົານ້ຳຢູ່ນີ້ໂລດມາຕົ້ມໃສ່ກິນ ທັງກິນທັງອາບນະພີ່ນ້ອງ. ບໍ່ກິນແລ້ວນ້ຳເຢັນ. ເອີ ກໍຍັງດີແຕ່ວ່າລາວຕົ້ມພີ່ນ້ອງເອີຍ. ນ້ຳ ເລື່ອງນ້ຳຄວາມໃສນີ້ໃສດີ ແຕ່ວ່າມັນກໍບໍ່ຢາກປອດໄພປານໃດລະພີ່ນ້ອງ ເພາະວ່ານ້ຳຕາມແຫຼ່ງທຳມະຊາດ ຄັນເຮົາຕົ້ມຈັ່ງຊີ້ກໍໄຄໆໜ້ອຍໜຶ່ງ. ນີ້ພີ່ນ້ອງ ລົງມາທາງນີ້ກໍຫ້ວຍ ຫ້ວຍກັບເຮືອນບໍ່ໄດ້ໄກກັນເດ້ພີ່ນ້ອງເອີຍ ໄດ້ຢູ່ 15 ແມັດເທົ່ານັ້ນ. ນີ້ເຮືອນລາວທາງນີ້ກໍດີ ນີ້ເຮືອນ ບໍ່ໄດ້ໄກກັນ ປະມານ 15 ແມັດ. ແຕ່ລະມື້ລາວລົງອາບນ້ຳຢູ່ນີ້ ນ້ຳກິນຢູ່ນີ້ ນ້ຳໃຊ້ຢູ່ນີ້ພີ່ນ້ອງ. ການໃຊ້ຊີວິດຂອງລາວນີ້ຖືວ່າເພິ່ງທຳມະຊາດ ຖືວ່າ 100 ເປີເຊັນພີ່ນ້ອງເອີຍ. ນີ້ ພື້ນກໍເອົາມາຈາກທຳມະຊາດ ເສົາເຮືອນ ເຮັດເຮືອນກະມີແຕ່ເຄື່ອງທຳມະຊາດລ້ວນໆເລີຍພີ່ນ້ອງເອີຍ. ຖືວ່າ ແນວອື່ນນະບໍ່ມີເລີຍ. ຖ້າວ່າເຈັບໄຂ້ໄດ້ປ່ວຍ ລາວກໍບໍ່ຄ່ອຍໄດ້ກິນຢາ ລາວຫາແບບຮາກໄມ້ກິນເອງນະ. ຍາມເຈັບຍາມເປັນນີ້ຫາຮາກໄມ້ກິນເອງບໍ່? ເອີ. ຮູ້ຮາກຢາອີກເນາະ. ເອີ ຮາກຢາແຕ່ພູຜາຫັ້ນແຫຼະ. ເອີ ກໍຖືວ່າດີເດ້ພີ່ນ້ອງ ແຕ່ວ່າບໍ່ຄ່ອຍເຈັບຄ່ອຍເປັນດອກ ເພາະວ່າເຂົາເຈົ້າບໍ່ຄ່ອຍໄດ້ກິນສານເຄມີພໍປານໃດພີ່ນ້ອງເອີຍ. ເຂົາເຈົ້າມີແຕ່ກິນເຄື່ອງທຳມະຊາດທີ່ມັນປອດສານເຄມີ ຈະເຮັດໃຫ້ສຸຂະພາບເຂົາເຈົ້ານະແຂງແຮງ. ເຈົ້າໄດ້ຈັກປີແລ້ວພໍ່ເຖົ້າ? ອາຍຸລາວ 66 ແລ້ວ. 66 ປີ. ເອີ. ເອີ 66 ແລ້ວ ແຕ່ວ່າລາວໄປພູນີ້ລາວສະບາຍເດ້ພີ່ນ້ອງ ແຕ່ລະມື້ລາວຍ່າງໄປພູໄປໄຮ່ລາວນີ້ ໄປຄູ່ມື້. ໄປຫາກິນ ໄປຫາກິນ ຕັດໄມ້ມາເຮັດ. ເອີ. ມາສານນຳເນາະ. ເອີ. ເອີ ຢາກວ່າທຸກມື້ພີ່ນ້ອງເອີຍ ລາວຂຶ້ນພູໄປໄຮ່ໄປສວນ ໄປໄຮ່ໄປສວນ. ໄປເກັບຜັກ ແລ້ວກໍຫາກິນຫາຢາກລາວສາລະພັດພີ່ນ້ອງເອີຍ. 65 ປີ ແຕ່ສາມາດປີນພູໄດ້ແບບສະບາຍພີ່ນ້ອງ. ນີ້ລະເຫັດໄມ້ພອຍ. ເອີ ນີ້ກໍແຄມນີ້ ມານີ້ ພອຍ ເປັນໝົດທ່ານ. ຖືວ່າພອຍລາວກໍເຮັດເປັນອີກພີ່ນ້ອງນີ້. ເປັນ. ນີ້ແຄມລາວເອົາມາ ລາວຊິເຮັດພອຍປັດເຮືອນນີ້ ລາວເຮັດກະ ຂາຍ ເທິງຂາຍເທິງໃຊ້ພີ່ນ້ອງ. ພອຍກ້ານເທົ່າໃດຄັນເຮັດນີ້? ປະມານ 20 ພັນ. ກ້ານ 20 ພັນ. ເອີ ອັນນີ້ຈຸກ ອັນນີ້ໄດ້ກ້ານໜຶ່ງບໍ່ຈຸກໂຕນີ້? ອັນນີ້ ເອີ ນີ້ກ້ານໜຶ່ງ. ສອງອັນເນາະ ສອງອັນຈະໄດ້ກ້ານໜຶ່ງບໍ່? ເອີ ກະໜາເດ້ພີ່ນ້ອງ ລາວເຮັດຂາຍ ລາວຖັກເປັນພອຍຂາຍອີກ ແຕ່ວ່າລາວຍັງບໍ່ທັນເຮັດ ລາວເຮັດໄປລາວຂາຍເບິດ ໂຕນີ້ລາວຊິເຮັດໃໝ່ອີກພີ່ນ້ອງ. ຊີວິດຂອງຄົນຊົນນະບົດພີ່ນ້ອງ ກະງ່າຍໆແບບນີ້ແຫຼະ ແບບຢູ່ແບບສະບາຍພໍພຽງ ບໍ່ແຂ່ງຂັນກັບຄົນອື່ນ ແລ້ວກະກິນອາຫານທີ່ວ່າປອດສານພິດນະພີ່ນ້ອງ. ຫາໄດ້ກະກິນ ຫາບໍ່ໄດ້ກະກິນຜັກກິນຫຍ້າ ກິນໜໍ່ໄມ້ນະ ຕອກໄປນະພີ່ນ້ອງເອີຍ. ຫຼັງຈາກທີ່ວ່າເບິ່ງທາງລຸ່ມແລ້ວພີ່ນ້ອງ ຊິພາຂຶ້ນເທິງເຮືອນເບິ່ງກ່ອນ ເບິ່ງເຮືອນພໍ່ເຖົ້າ ວ່າລາວຢູ່ຈັ່ງໃດກິນຈັ່ງໃດພີ່ນ້ອງ. ມາຂຶ້ນເບິ່ງ ນີ້ເຮືອນຊາຍໂສດພີ່ນ້ອງ ຢູ່ຜູ້ດຽວ. ສະພາບເຮືອນກໍແບບນີ້ເດ້ພີ່ນ້ອງເອີຍ. ໂອ້ ແຄມຫຼາຍເທິງໆນີ້ ເຫັດໄມ້ພອຍໝົດ. ເຈົ້າໄປເອົາເອງບໍ່ ຫຼືວ່າຊື້ເຂົາ? ໄປເອົາເອງ. ອໍ ພີ່ນ້ອງ ສີ່ມື້ໄປເອົາ. ເບິ່ງຄວາມຂະຫຍັນຂອງລາວ ລາວໄປເອົາແຄມມາເພື່ອສານພອຍ. ພີ່ນ້ອງເບິ່ງວ່າລາວປີນພູຂຶ້ນເອົາ ບໍ່ທຳມະດາເດ້ ແຕ່ລະມື້ນີ້ເດ້ ຈັ່ງໄດ້ແຄມສ່ຳນີ້ນະ. ອັນນີ້ຖືວ່າເຄື່ອງທີ່ວ່າແຕ່ງກິນແຕ່ງຢາກຂອງລາວພີ່ນ້ອງ ກິນກະຢູ່ກັບນີ້ ບ່ອນນອນກະຢູ່ນີ້ເລີຍພີ່ນ້ອງ. ທາງນັ້ນກະບ່ອນມ້ຽນເຂົ້ານີ້. ອັນນີ້ເບິ່ງສະພາບເຮືອນຊານ ກະຍັງ ມັນບໍ່ຮົ່ວບໍ່? ຍາມຝົນຕົກບໍ່ຫຍັງ ຝົນບໍ່ພະບໍ່? ເອີ ບໍ່. ແນວວ່າເຂົ້າພະທາງນີ້ ປ່ອງໂຕນີ້ເດ້ຊັ້ນນີ້ ປ່ອງເຮົາອັດແລະຢາງ ນີ້ເດ້. ເອີ. ບໍ່ຮົ່ວບໍ່? ບໍ່ຮົ່ວ ບໍ່ພະເນາະ. ຄັນລົມນີ້ ໂອ້ ພີ່ນ້ອງ ຢາກວ່າພະເດ້ນີ້ ຝົນມັນຕ້ອງພະເຂົ້າແນ່ນອນນີ້ ໃນປ່ອງໂຕນີ້ນີ້ ຖ້າວ່າມັນລົມນະພີ່ນ້ອງ. ຄັນບໍ່ລົມກໍຄືຊິບໍ່ເຂົ້າດອກ ລົມກໍບໍ່ເຂົ້າ. ແຕ່ວ່າເຢັນເດ້ພີ່ນ້ອງ ເຮືອນແບບນີ້ເດ້ ເພາະວ່າຜ້າໄມ້ເຫ້ຍທີ່ໄດ້ຈາກທຳມະຊາດນີ້ ມັນບໍ່ໄດ້ເກັບຄວາມຮ້ອນ ບໍ່ໄດ້ເກັບອາຍຮ້ອນໄວ້ເດ້ພີ່ນ້ອງ. ເຮົາຢູ່ກາງເວັນກະເຢັນ ກາງຄືນກະຮູ້ສຶກວ່າມັນອຸ່ນໆນະພີ່ນ້ອງ. ຖ້າເປັນຍາມຮ້ອນ ບໍ່ຄືເຮືອນກໍ່ ຖ້າເຮືອນກໍ່ນີ້ມັນຈະເກັບອາຍຮ້ອນໄວ້ກາງເວັນ ກາງຄືນມັນລະບາຍອອກມາ ເຮົານອນກະມັນຈະຍາກພີ່ນ້ອງເອີຍ. ອັນນີ້ຖືວ່າເຮືອນແບບນີ້ນີ້ກະດີພີ່ນ້ອງ ຖືວ່າບໍ່ຮ້ອນບໍ່ເອົ້າ ແລ້ວກະຢູ່ແບບອາກາດກະສົດຊື່ນ. ແນມມາທາງໜ້າບ້ານພີ່ນ້ອງນີ້ ຖືວ່າລຸກມາຍາມເຊົ້າ ນັ່ງຊົມວິວໄປທາງນີ້ ສູບອາກາດສົດ ອາກາດເຢັນໆ ຖືວ່າ ໂອ້ ສຸດຍອດເລີຍພີ່ນ້ອງເອີຍ. ຖ້າວ່າໃຜຢາກໃຊ້ຊີວິດແບບສະບາຍ ຢູ່ພໍພຽງ ກະຢູ່ບ່ອນນີ້ກະໄດ້ແຫຼະພີ່ນ້ອງ ຖືວ່າໂອເຄເດ້. ບໍ່ຄິດຢາກໄດ້ເມຍແດ່ບໍ່? ຫຶ? ຄິດຫຍັງ ເຖົ້າແລ້ວ. ເອີ ບໍ່ເອົາບໍ່? ລ້ຽງຫຼານ. ເອີ ຢ້ານວ່າຍັງຢາກສ້າງຄອບຄົວຢູ່ ບໍ່ສົນແລ້ວເນາະ ຢູ່ຜູ້ດຽວເນາະ. ເອີ ຢູ່ຜູ້ດຽວສະບາຍໃຈກວ່າແມ່ນບໍ່? ກະຊ່ອຍລາວພີ່ນ້ອງ ເອົາເງິນໃຫ້ລາວພໍໄດ້ຊື້ແປ້ງນົວນະ ເງິນບໍ່ຫຼາຍ ກະໃຫ້ສ່ຳນັ້ນ ພໍໄດ້ແບ່ງເບົາກັນໄປ. ເອົ້າ ແລ້ວລະຊິພາພີ່ນ້ອງເດີນທາງກັບກ່ອນພີ່ນ້ອງເອີຍ ຄ່ຳມືດແລ້ວ. ສຳລັບຄລິບນີ້ກະຊິມີສ່ຳນີ້ລະ ຢ່າລືມກົດໄລ ກົດແຊ ກົດຕິດຕາມ ຂໍຂອບໃຈ.